ໃນຕອນເຊົ້າຂອງທຸກໆມື້ ພວກເຮົາກໍພາກັນຂຶ້ນລົດຊິງຂີ່ຈາກບ້ານໄປຫາບ່ອນທີ່ເຮົາເຮັດວຽກນັ້ນ. ໂອ້ຍ ໂຄດໄກເດີພໍ່ແມ່ພີ່ນ້ອງ ປະມານ 20 ປາຍກວ່າຫຼັກນີ້ແຫຼະ. ມາຮອດທາງປ່ານີ້ກະ ເຮົາກໍເລີຍຕັດສິນໃຈຍ່າງໄປທາງລັດ. ເຫດ ແລະ ຜົນພວກຂ້ອຍຈຶ່ງເລືອກຕັດສິນໃຈຍ່າງໄປທາງລັດນີ້ແມ່ນ ພວກຂ້ອຍຄ້ານຂີ່ລົດຊິງ ເພາະວ່າເສັ້ນທາງມັນໂຄດຂີ້ໄດ້ເລີຍ. ຍ່າງໄປພາກບັນຍາກາດຢູ່ປ່າຢູ່ດົງໃຫ້ພໍ່ແມ່ພີ່ນ້ອງໄດ້ເຫັນກັນ. ນີ້ກໍຄືທຳມະຊາດທາງຫ້ວຍກູເນາະ. ນີ້ກໍຄືຫ້ວຍຮຽງທີ່ຂ້ອຍກຳລັງຊິຂ້າມໄປນີ້ ນີ້ ບັນຍາກາດໄປເບິ່ງກັນເລີຍວ່າຊິງາມສ່ຳໃດ. ຢູ່ປ່າຢູ່ດົງຄືເກົ່າ ພໍ່ແມ່ພີ່ນ້ອງເຫັນບໍ່? ຫ້ວຍຮຽງເຂົາເອີ້ນໂຕນີ້ນີ້. ຈາກເສັ້ນທາງທາງລັດນັ້ນ ມັນກໍສອດໄປທາງນີ້ ເຮົາກໍມາຖ້າລົດແບບນີ້ເນາະ. ລົດກຳລັງຂຶ້ນໄປນີ້ ເຫັນບໍ່? ທ້າຍລົດ. ນີ້ກໍຄືເສັ້ນທາງຄ່ອນຂ້າງຊິງາມສົມຄວນ. ມາຮອດນີ້ກໍຮອດຈຸດໝາຍປາຍທາງແລ້ວ ເຮົາກໍເລີ່ມຊິຫາໄມ້ເມືອດວ່າຊິຕັດຢູ່ໃສຢູ່ໃສ ປຶກສາກັນກ່ອນວ່າໄປທາງໃດມື້ນີ້. ໄມ້ກໍເລີ່ມຊິເບິດແລ້ວ ແຕ່ເຮົາກໍຄ່ອຍຕັດໄປຄູ່ມື້ຄູ່ມື້ຈັ່ງຊີ້ແຫຼະ ມື້ລະຄັນສອງຄັນ ແບບນີ້ ເອົາຊ່ວຍກັນ. ທີມງານຂອງເຮົາກໍຫຼາຍຄົນເຕີບ ປະມານເຈັດແປດຄົນນີ້ແຫຼະ. ພາຍຫຼັງທີ່ເຮົາຕັດໄມ້ລຽບຮ້ອຍແລ້ວ ເຮົາກໍເອົາໄມ້ຂຶ້ນລົດ ແບ່ງເປັນເຄິ່ງໆລົດກ່ອນ ເຮັດສອງຖ້ຽວຈຶ່ງຄ່ອຍກັບມາເອົາອີກ ເພາະວ່າຊິທາງຂີ້ຫຼ້າຂຶ້ນຄ່ອຍ ພໍ່ແມ່ພີ່ນ້ອງ. ໃສ່ເສື້ອກາບຕຶງກັນເອົາເລີຍນີ້ ໂຄດລຳບາກເລີຍວ່າຊິຂຶ້ນຫຼືບໍ່. ໄປເບິ່ງກັນເລີຍ ລົດເຮົາຊິແຂງສ່ຳໃດນີ້. ທາງຫຼັງເຮົາດຶງເອົາ ທາງໜ້າກໍໃສ່ກາບບິນ ໄປເບິ່ງຄ່ອຍ ໂຄດຄ່ອຍດີເນາະ. ທາງກໍມັນມື່ນແດ່ ຂີ້ຫຼ້າຈັກຊິຂຶ້ນຫຼືບໍ່. ໄປເບິ່ງກັນເລີຍວ່າຊິຜ່ານໄປບໍ່ ຄ່ອຍໂຕນີ້ນີ້ ໂຄດລຳບາກເລີຍ ບໍ່ໃຫ້ເວົ້າຄວາມ. ມາເບິ່ງເອົາເດີວ່າຊິຂຶ້ນຫຼືບໍ່ນີ້. ທາງໜ້າກໍຕຶງກັບສາຍປີນ ທາງຫຼັງກໍບືນເອົາລະ ຕຶງໆໆໆໆ ຂຶ້ນຫຼືບໍ່ຂຶ້ນ ຂຶ້ນຫຼືບໍ່ຂຶ້ນ ຕຶງໆໆໆໆ ຂຶ້ນລຽບຮ້ອຍ. ມື້ນີ້ກໍເຮົາກໍພໍ້ອຸປະສັກໜຶ່ງກໍຄື ຢາງລົດເຮົາຮົ່ວ ເຮົາກໍເລີຍຕັດສິນໃຈຍ່າງກັບໄປເອົາບັງສູບ ແລະ ຂໍຢືມຢາງລົດນຳລຸງເພິ່ນຢູ່ສວນ ພໍ່ແມ່ພີ່ນ້ອງ. ໂຄດລຳບາກບໍ່ໃຫ້ເວົ້າ. ຫຼັງຈາກທີ່ເຮົາປ່ຽນຢາງລົດແລ້ວ ເຮົາກໍສູບໆໆໆ ຈັ່ງຊີ້ແຫຼະ ສູບໆ ມາປ່ຽນກັນ ຜູ້ໃດເມື່ອຍກໍປ່ຽນກັນເດີ ພໍ່ແມ່ພີ່ນ້ອງ. ນີ້ ສູບໆໆໆ ຫຼືວ່າປ່ຽນກັບນ້ອງຊາຍຜູ້ນີ້ ຊຸບເພີຮ້ອຍຄົນຮ້ອຍ. ຮອດທາງຍ່າງ ແລະ ທາງງາມແລ້ວ ໂອ້ ມືດຄ່ຳແລ້ວ ປະມານ 7 ໂມງປາຍນີ້. ເມື່ອຮອດໂຮງງານແຮງຄ່ຳອີກ ພໍ່ແມ່ພີ່ນ້ອງເອີຍ ນີ້ ປະມານ 8 ໂມງປາຍນີ້. ນີ້ຄືໂຮງງານເຜົາຖ່ານຂາວລາວສົ່ງອອກ. ເບິ່ງແນ່ ເຂົາເຄຍເອົາ ເຄຍກ້ອນຖ່ານແດງໆ ເຄຍ ເຄຍ ເຄຍຊະນີ້ ເຄຍແລ້ວກະ ຜູ້ດຶງກໍດຶງ ດຶງແລ້ວເຂົາຊິມາຖົມເດີ. ຍ່າງໄປຍ່າງມາປົດເສື້ອໄດ້ ຜູ້ເຮັດວຽກຢູ່ນີ້. ນີ້ກໍຄືບໍລິເວນທີ່ໄມ້ເຮົາ ຫົວໜ້າເພິ່ນກໍມາແທກວ່າໄດ້ສ່ຳໃດ ບໍລິມາດສ່ຳໃດ ມາຄິດເງິນ. ໄມ້ເມືອດເພິ່ນຊື້ຄິວໜຶ່ງ 400,000 ຄ່ານ້ຳມັນເພິ່ນໃຫ້ 100,000 ເດີນີ້ 70.